ແຫ່ປາສາດເຜິ້ງບຸນພະທາດຫຼວງວຽງຈັນ ພີ່ນ້ອງ. ປ້າດ ສວຍງາມມາກ. ສິງສະດາ ນຳມາຈາກບ້ານຄຳ ບ້ານສີສະຫວ່າງ ເມືອງຈັນທະບູລີ ນະຄອນຫຼວງວຽງຈັນ ອະນຸໂມທະນາໃນງານບຸນນຳກັນ ພະທາດຫຼວງເປັນປັດໄຈ 500,000 ກີບ. ແມ່ອອກໜູ ມາຈາກຄຳມ່ວນ ໂມທະນາ 100,000 ກີບ. ແມ່ອອກສາຄອນ ສີຫາລານ ມາຈາກບ້ານຊຽງດາ ໂມທະນາເປັນປັດໄຈ 100,000 ກີບ. ແມ່ອອກສຽງຄຳ ໂມທະນາເປັນປັດໄຈ 100,000 ກີບ. ແມ່ບົວວອນ ອຸດົມ ໂມທະນາ 100,000 ກີບ. ແມ່ອອກເກສອນ ມາຈາກທົ່ງໂປ່ງ ໂມທະນາ 100,000 ກີບ. ແມ່ອອກອາລຸນ ທຳມະວົງ ໂມທະນາເປັນປັດໄຈ 100,000 ກີບ. ແມ່ອອກຈິດຕາ ເພຍສາຂາ ພ້ອມດ້ວຍຄອບຄົວ ມາຈາກບ້ານສະພານທອງ ໂມທະນາເປັນປັດໄຈ 100,000 ກີບ. ສາທຸ ອະນຸໂມທະນາ. ແມ່ອອກລັດທະບູດ ພິມມະວົງ ມາຈາກບ້ານດົງເດີຕົກໃຕ້ ໂມທະນາເປັນປັດໄຈ 50,000 ກີບ. ແມ່ອອກດວງສີ ໄຊວິສະນະ ມາຈາກບ້ານໂພນທອງ ໂມທະນາເປັນປັດໄຈ 100,000 ກີບ. ແມ່ອອກພອນທິບ ອິນພູຊຽງໃໝ່ ມາຈາກບ້ານໜອງນຽງ ເມືອງໄຊເສດຖາ ໂມທະນາເປັນປັດໄຈ 500,000 ກີບ. ພໍ່ອອກບຸນສູງ ດາວເຮືອງ ໂມທະນາເປັນປັດໄຈ 100,000 ກີບ. ແມ່ອອກວັນໄຊ ຕົວມົວ ໂມທະນາເປັນປັດໄຈ 1 ລ້ານກີບ. ສາທຸ ຂໍອະນຸໂມທະນາ. ນີ້ກໍໄມ້ແລ້ວແກ້ວແກ່ນສັດທາດີ. ແມ່ອອກວຽງໄຊ ມາຈາກຄຳມຸງ ໂມທະນາເປັນປັດໄຈຢູ່ 200,000 ກີບ. ທ່ານອຸລຸໄຊ ໂມທະນາເປັນປັດໄຈ 100,000 ກີບ. ທ່ານແສງຈັນ ແມ່ອອກລັດສະໝີ ມາຈາກບ້ານນາຊອນ ເມືອງ ຮ່ວມໂມທະນາເປັນປັດໄຈ 100,000 ກີບ. ແມ່ອອກບອນ ຮ່ວມໂມທະນາເປັນປັດໄຈ 50,000 ກີບ. ແມ່ອອກບົວຜົວ ເປັນແມ່ອອກບົວຜິວ ອັນນີ້ໂມທະນາເປັນປັດໄຈ 20,000 ກີບ. ສາທຸ ຂໍອະນຸໂມທະນາ. ແມ່ອອກຈັນ ຮ່ວມໂມທະນາເປັນປັດໄຈ 200,000 ກີບ. ສາທຸ ຂໍອະນຸໂມທະນາ. ແມ່ອອກ ແມ່ຕູ້ວັນ ແມ່ຕູ້ຈັນເນາະ ແມ່ຕູ້ຈັນ ນາມສະ ແມ່ຕູ້ຈັນເນາະ ມາຈາກບ້ານ ຮ່ວມໂມທະນາເປັນປັດໄຈ 100,000 ກີບ. ສາທຸ ຂໍອະນຸໂມທະນານຳເດີ ແມ່ຕູ້ເດີ ຂໍໃຫ້ເປັນຕູ້ເປັນຄຳນຳຕູ້ຢູ່ດີມີແຮງ. ແມ່ອອກບົວລອຍ ເປັນຄອບຄົວໂມທະນາເປັນປັດໄຈຢູ່ 100,000 ກີບ. ສາທຸ ຂໍອະນຸໂມທະນາ. ຄອບຄົວລັດຕະນະບຸນຍັງ ພ້ອມດ້ວຍຄອບຄົວໂມທະນາເປັນປັດໄຈ 1,200,000 ກີບ. ສາທຸ ຂໍອະນຸໂມທະນາສ່ວນບຸນສ່ວນກຸສົນນຳຄອບຄົວລັດຕະນະບຸນຍັງ ພ້ອມດ້ວຍຄອບຄົວລູກຫຼານພີ່ນ້ອງ ມາຈາກບ້ານໂພນເຄັງ ເມືອງໄຊເສດຖາ ນະຄອນຫຼວງວຽງຈັນ ອະນຸໂມທະນາເປັນປັດໄຈ 1,200,000 ກີບ. ສາທຸ ຂໍອະນຸໂມທະນານຳເດີ. ແມ່ອອກຂັນຄຳ ຈັນສະໝອນ ມາຈາກໂຄກນ້ອຍ ໂມທະນາເປັນປັດໄຈຢູ່ 100,000 ກີບ. ສາທຸ ຂໍອະນຸໂມທະນາ. ແມ່ອອກຄອນສະຫວັນ ມາຈາກ ແມ່ອອກຄອນສະຫວັນ ຄຳໂຄທີ ອະນຸໂມທະນາເປັນປັດໄຈ 100,000 ກີບ. ແມ່ອອກສຸການ ໂສພາ ຄຳປັນ ມາຈາກບ້ານໂຄກນ້ອຍ ໂມທະນາເປັນປັດໄຈຢູ່ 100,000 ກີບ. ສາທຸ ຂໍອະນຸໂມທະນາ. ແມ່ອອກບຸນທະວີ ແມ່ອອກບຸນທະວີ ວົງວິໄລ ໂມທະນາເປັນປັດໄຈຢູ່ 100,000 ກີບ. ແມ່ອອກຍົມ ໂມທະນາເປັນປັດໄຈ 100,000 ກີບ. ຄອບຄົວຂອງທ່ານລັງສີ ສິນມະລີ ມາຈາກບ້ານໂພນທອງສະຫວັນ ໂມທະນາເປັນປັດໄຈ 100,000 ກີບ. ແມ່ອອກແພນຕ້າ ພ້ອມດ້ວຍຄອບຄົວເນາະ ຮ່ວມໂມທະນາເປັນປັດໄຈ 100,000 ກີບ. ແມ່ອອກພິນແກ້ວ ເພັງດາລາ ມາຈາກອາໂມນ ໂມທະນາເປັນປັດໄຈ 100,000 ກີບ. ພໍ່ອອກເຄວິນ ແມ່ອອກເກສອນ ມາຈາກຝຣັ່ງເສດ ໂມທະນາເປັນປັດໄຈ 50 ຢູໂຣ. ສາທຸ ຂໍອະນຸໂມທະນາ. ແມ່ອອກອອນດີ ແມ່ອອກອອນດີ ຮ່ວມໂມທະນາເປັນປັດໄຈຢູ່ 20,000 ກີບ. ແມ່ອອກແດງ ວິໄລແພງ ຮ່ວມໂມທະນາເປັນປັດໄຈຢູ່ 100,000 ກີບ. ພໍ່ອອກຄຳຫຼ້າ ແມ່ອອກເຂັມພອນ ມາຈາກບ້ານໂນນຄໍເໜືອ ເມືອງໄຊເສດຖາ ໂມທະນາເປັນປັດໄຈຢູ່ 10 ຢ່າງນີ້ 10 ໂດລາບໍ 10 ໂດລາເນາະ. ສາທຸ ຂໍອະນຸໂມທະນາ. ແມ່ອອກແສງທຽນ ຄຳດວງດີ ພ້ອມດ້ວຍຄອບຄົວ ມາຈາກໂພນທັນ ໂມທະນາເປັນປັດໄຈຢູ່ 100,000 ກີບ. ແມ່ອອກເວືອງລະຄອນ ພ້ອມດ້ວຍຄອບຄົວ ໂມທະນາເປັນປັດໄຈ 100,000 ກີບ. ແມ່ອອກແຫວນ ມາຈາກສະຫວັນນະເຂດ ໂມທະນາເປັນປັດໄຈ 20,000 ກີບ. ສາທຸ ຂໍອະນຸໂມທະນາ. ແມ່ອອກພັດສະດີ ສີຫຼວງລານ ມາຈາກບ້ານສະໜາມໄຊ ໂມທະນາເປັນປັດໄຈ 100,000 ກີບ. ແມ່ອອກທອງ ທິບວົງໄກສອນ ໂມທະນາເປັນປັດໄຈ 100,000 ກີບ. ແມ່ອອກຫຍັງອັນນີ້ ຕໍ່ມາກໍມີຄອບຄົວຂອງພໍ່ອອກພຸດທະເສນ ຍອງວົງສັກສິດ ໂມທະນາເປັນປັດໄຈຢູ່ 100,000 ກີບ. ສາທຸ ຂໍອະນຸໂມທະນາ. ແມ່ອອກແວວ ພະລິນທອນ ບ້ານໂນນສະຫວ່າງ ເມືອງໄຊເສດຖາ ໂມທະນາເປັນປັດໄຈຢູ່ 100,000 ກີບ. ແມ່ອອກບຸນມີ ແກ້ວປັນຍາ ມາຈາກບ້ານໜອງສັງທອງ ໂມທະນາເປັນປັດໄຈ 50,000 ກີບ. ແມ່ອອກເພັດສະຫວ່າງ ຄົວສັກດາບໍ ຄົນສັກດາເນາະ ໂມທະນາເປັນປັດໄຈຢູ່ 100,000 ກີບ. ສາທຸ ຂໍອະນຸໂມທະນາ. ແມ່ອອກປະທຸມມາ ຄົນສັກດາ ໂມທະນາເປັນປັດໄຈຢູ່ 100,000 ກີບ. ແມ່ອອກວິລັດ ຈັນທະມາ ໂມທະນາເປັນປັດໄຈ 50,000 ກີບ. ແມ່ອອກສົມເກດ ຮ່ວມໂມທະນາເປັນປັດໄຈ 50,000 ກີບ ແມ່ຕູ້ຝັນທອງ ຮ່ວມໂມທະນາເປັນປັດໄຈ 100,000 ກີບ ສາທຸ ຂໍອະນຸໂມທະນາ. ແມ່ອອກ ພອນມານີ ແມ່ອອກ ພອນມານີ ອິນທິລາ ພ້ອມດ້ວຍຄອບຄົວ ມາຈາກບ້ານປຸນບ້ານ ອະນຸໂມທະນາເປັນປັດໄຈຢູ່ 100,000 ກີບ ແມ່ປ້ອມ ອິນທະວົງ ອະນຸໂມທະນາເປັນປັດໄຈ 100,000 ກີບ ສາທຸ ຂໍອະນຸໂມທະນາ. ແມ່ອອກ ຈັນທະລັງສີ ທິລະວົງ ຮ່ວມໂມທະນາເປັນປັດໄຈຢູ່ 300,000 ກີບ ສາທຸ ຂໍອະນຸໂມທະນາ. ແມ່ອອກ ແກ້ວ ພົມມາ ມາຈາກບ້ານໂພນສົມບູນ ໂມທະນາເປັນປັດໄຈຢູ່ 100,000 ກີບ ແມ່ອອກ ບັງອອນ ວຽງລຸດທະສານ ຮ່ວມໂມທະນາເປັນປັດໄຈຢູ່ 100,000 ກີບ ແມ່ອອກ ທອງມາ ໄຊຍະເພັດ ຮ່ວມໂມທະນາເປັນປັດໄຈ 50,000 ກີບ ສາທຸ ຂໍອະນຸໂມທະນາ. ແມ່ອອກ ລັດສະໝີ ມາຈາກບ້ານໜອງໄຮ ໂມທະນາເປັນປັດໄຈຢູ່ 100,000 ກີບ ແມ່ອອກ ເຕັມ ພ້ອມດ້ວຍແມ່ອອກ ເຕັມ ຮ່ວມໂມທະນາເປັນປັດໄຈຢູ່ 100,000 ກີບ ແມ່ອອກ ເສົາ ລຳມອນ ເສນທະວົງ ໂມທະນາເປັນປັດໄຈຢູ່ 100,000 ກີບ ສາທຸ ຂໍອະນຸໂມທະນາ. ຄອບຄົວຂອງແມ່ອອກ ດອກແກ້ວ ທ່ານ ເກດມະນີ ສຸພອນເທວາ ພ້ອມບ້ານການມີໄຊ ອະນຸໂມທະນາເປັນປັດໄຈ 50,000 ກີບ ແມ່ຄຳເພັດ ຮ່ວມໂມທະນາເປັນປັດໄຈຢູ່ 100 ບາດ ແມ່ຕູ້ ສະຫວີ ແມ່ອອກ ພາພຣາວ ບໍ ຮ່ວມໂມທະນາເປັນປັດໄຈຢູ່ 200,000 ກີບ ສາທຸ ຂໍອະນຸໂມທະນາ. ຕໍ່ມາກະແມ່ອອກ ທອງສີ ຮ່ວມໂມທະນາເປັນປັດໄຈ 50,000 ກີບ ສາທຸ ຂໍອະນຸໂມທະນາ. ຄອບຄົວຂອງນາງ ຈັນດີ ແກ້ວບຸນຕາ ມາຈາກບ້ານວຽງເສົາ ໂມທະນາເປັນປັດໄຈ 50,000 ກີບ ສາທຸ ຂໍອະນຸໂມທະນາ. ແມ່ອອກ ປານ ແມ່ອອກ ບິນ ມາຈາກບ້ານໂພຄຳ ໂມທະນາເປັນປັດໄຈຢູ່ 100,000 ກີບ ສາທຸ ຂໍອະນຸໂມທະນາ. ຮ້ານຄິມແບຣນ ຮ້ານຄິມແບຣນ ໄປໂອ້ ໄປໂອ້ຫຍັງນີ້ ໂອ້ ອ່ານບໍ່ໄດ້ດອກ ຮ້ານຄິມແບຣນ ໄປຫຍັງ ໄປໂອ້ຫຍັງເນາະ ຮ່ວມໂມທະນາເປັນປັດໄຈ 500,000 ກີບ ສາທຸ ຂໍອະນຸໂມທະນາ. ຄອບຄົວຂອງພໍ່ອອກ ຄຳສິງ ໄຊສິດທິເດດ ຄອບຄົວຂອງພໍ່ອອກ ຄຳສິງ ໄຊສິດທິເດດ ມາຈາກບ້ານປາກດົງ ຮ່ວມໂມທະນາເປັນປັດໄຈ 100,000 ກີບ ແມ່ອອກ ພັນມະນີວັນ ໄຊສິດທິເດດ ຮ່ວມໂມທະນາເປັນປັດໄຈ 100,000 ກີບ ສາທຸ ຂໍອະນຸໂມທະນາ. ແມ່ອອກ ຄົນພອນມານີ ມາຈາກບ້ານດອນໜູນ ຮ່ວມໂມທະນາເປັນປັດໄຈ 50,000 ກີບ ແມ່ອອກ ສີອຳພອນ ມາຈາກບ້ານດອນໜູນ ຮ່ວມໂມທະນາເປັນປັດໄຈ 100,000 ກີບ ສາທຸ ຂໍອະນຸໂມທະນາ. ແມ່ອອກ ວັງຄຳ ບໍນີ້ ຮ່ວມໂມທະນາເປັນປັດໄຈຢູ່ 100,000 ກີບ ແມ່ອອກ ປາດຖະໜາ ບ້ານສີສະຫວັນ ຮ່ວມໂມທະນາເປັນປັດໄຈຢູ່ 100,000 ກີບ ທ່ານເພັດສະຫວັນ ທ່ານເພັດສະຫວັນ ຮ່ວມໂມທະນາເປັນປັດໄຈຢູ່ 200,000 ກີບ ສາທຸ ຂໍອະນຸໂມທະນາ. ແມ່ອອກ ທານິນ ກອງລາ ມາຈາກບ້ານເຫຼົ່າໂພນໄຊ ເຫຼົ່າໂພນໄຊ ທ່າແຂກ ຮ່ວມໂມທະນາເປັນປັດໄຈຢູ່ 100,000 ກີບ ສາທຸ ຂໍອະນຸໂມທະນາ. ແມ່ອອກ ວັນນະສອນ ຈິນດາມານີ ມາຈາກບ້ານໂນນສະຫງ່າ ເມືອງໄຊເສດຖາ ນະຄອນຫຼວງວຽງຈັນ ໂມທະນາເປັນປັດໄຈ 100,000 ກີບ ແມ່ອອກ ວັນທອງ ມາຈາກເງາະພູຟ້າ ໂມທະນາເປັນປັດໄຈຢູ່ 100,000 ກີບ ແມ່ອອກ ຕຸ້ຍ ມາຈາກບ້ານພູຊ້າງ ໂມທະນາເປັນປັດໄຈຢູ່ 100,000 ກີບ ແມ່ອອກ ດັງມາລາ ໄຊຍະເກດ ຮ່ວມໂມທະນາເປັນປັດໄຈຢູ່ 100,000 ກີບ ແມ່ຕູ້ ປາດຖະໜາ ມາຈາກປາກຊັນ ບໍລິຄຳໄຊ ໂມທະນາເປັນປັດໄຈ 50,000 ກີບ ແມ່ຕູ້ວິນ ມາຈາກປາກຊັນ ໂມທະນາເປັນປັດໄຈ 50,000 ກີບ ແມ່ອອກ ສົມຢູ່ ມາຈາກບ້ານທ່ານ ປາກຊັນ ຮ່ວມໂມທະນາ ບ້ານທ່ານາ ທີ່ບອກວ່າ ຮ່ວມໂມທະນາເປັນປັດໄຈ 100,000 ກີບ ແມ່ຕູ້ຈັນ ແມ່ຕູ້ໃສຈັນ ປາກຊັນ ໂມທະນາເປັນປັດໄຈ 10,000 ກີບ ແມ່ຕູ້ໂພດ ຮ່ວມໂມທະນາເປັນປັດໄຈ ບໍ່ໄດ້ໃສ່ເດີ ສາທຸ ຂໍອະນຸໂມທະນາ. ຮ້ານດອກໄມ້ ຮ້ານອາຫານ ແລະ ດອກໄມ້ ອານົນ ບ້ານນາທົ່ມ ເມືອງໄຊທານີ ນະຄອນຫຼວງວຽງຈັນ ຮ່ວມໂມທະນາເປັນປັດໄຈຢູ່ 300,000 ກີບ ສາທຸ ຂໍອະນຸໂມທະນາ. ແມ່ອອກ ມົນລະດີ ມາຈາກບ້ານດອນໜູນ ໂມທະນາເປັນປັດໄຈ 100,000 ກີບ ຄອບຄົວຂອງພໍ່ອອກ ຄຳພູວິນ ຮ່ວມໂມທະນາເປັນປັດໄຈ 50,000 ກີບ ແມ່ອອກ ໜິງ ພົມມີ ແມ່ອອກ ໜິງ ພົມມີວົງ ມາຈາກໂນນຄໍ ໄຊເສດຖາ ໂມທະນາ 50,000 ກີບ ແມ່ອອກ ປາວິນາ ຮ່ວມໂມທະນາເປັນປັດໄຈ 200,000 ກີບ ຂ້າພະເຈົ້າຊື່ວ່ານາງ ຄຳວົງສາ ສຸຂະວິໄລ ນະພາເມືອງ ບໍລິຄັນ ໂມທະນາເປັນປັດໄຈຢູ່ 200,000 ກີບ ສາທຸ ຂໍອະນຸໂມທະນາ. ແມ່ອອກ ຕິກ ສີໄຊຍະເກດ ຮ່ວມໂມທະນາເປັນປັດໄຈ 50,000 ກີບ ແມ່ອອກ ເພັດ ສີໄຊຍະເກດ ໂມທະນາ 100,000 ກີບ ແມ່ອອກ ເສີມປະສົງ ສີປະເສີດ ພ້ອມດ້ວຍຄອບຄົວ ມາຈາກບາງວັນຊາຍ ເມືອງໄຊເສດຖາ ນະຄອນຫຼວງວຽງຈັນ ໂມທະນາເປັນປັດໄຈ 500 ບາດ ສາທຸ ຂໍອະນຸໂມທະນາ. ແມ່ອອກ ພອນ ມາຈາກໂນນຂີ້ເຫຼັກ ໂມທະນາເປັນປັດໄຈ 100,000 ກີບ ແມ່ອອກ ອ່ອນຄຳ ຮ່ວມໂມທະນາເປັນປັດໄຈ 100,000 ກີບ ແມ່ອອກ ຈັນສຸກ ຫຼືວ່າຄອນເນາະ ມາຈາກອາເມລິກາ ໂມທະນາເປັນປັດໄຈ 300,000 ກີບ ສາທຸ ຂໍອະນຸໂມທະນາ. ແມ່ອອກ ອະນຸສອນ ພ້ອມດ້ວຍຄອບຄົວ ມາຈາກບ້ານໜອງບົວຄຳ ແຂວງ ເປັນຄຳມ່ວນອະນຸໂມທະນາເປັນປັດໄຈຢູ່ 300,000 ກີບ ແມ່ອອກ ແພງຈັນ ອິນດາດາ ມາຈາກບ້ານດົງຂາວ ອະນຸໂມທະນາເປັນປັດໄຈ 70,000 ກີບ ທ່ານວົງຄຳແຫງ ແມ່ອອກສຸກວະສາ ວົງຄຳຈັກ ມາຈາກບ້ານປາງຄູ ເມືອງໄຊທານີ ນະຄອນຫຼວງວຽງຈັນ ອະນຸໂມທະນາເປັນປັດໄຈ 500,000 ກີບ ສາທຸ ຂໍອະນຸໂມທະນາທ່ານສົມໃຈ ແມ່ອອກ ສີສະໄໝ ໄຊຍະວົງ ພ້ອມດ້ວຍຄອບຄົວ ມາຈາກບ້ານໜອງສັງທອງ ເມືອງໄຊເສດຖາ ນະຄອນຫຼວງວຽງຈັນ.